ວດິນ ພີ່ນ້ອງຈ໋າ ກຳລັງຊິໄປຊື້ຖົ່ວດິນ ຊື້ຖົ່ວດິນມາຕົ້ມຂາຍ ພີ່ນ້ອງເອີຍ. ໄປເອົາຢູ່ພຸ້ນ ບ້ານອັນທ່ານພະອາຈານ ພີ່ນ້ອງ ບ້ານເອື້ອຍສຸປານີພຸ້ນເນາະ. ໄປກັບພໍ່ນ້ອງເດືອນ ພໍ່ນ້ອງເດືອນນະຂັບຊາເລັ້ງ ແມ່ນ້ອງເດືອນຂີ່ລົດຈັກ ພີ່ນ້ອງ. ຖ້າຂີ່ໄປນຳກັນ ຂາມາລະຢ້ານລົດຊາເລັ້ງມາບໍ່ໄດ້ ເພາະວ່ານ້ຳໜັກແມ່ນ້ອງເດືອນກະສ່ຳຖົ່ວດິນສອງກະສອບແຫຼະ. ກະເລີຍວ່າຊິໄປແກ່ເອົາຖົ່ວດິນ ຊິໄດ້ຈັກກະສອບ ຊິໄດ້ຈັກໂລເນາະພີ່ນ້ອງ ມາລຸ້ນນຳກັນພີ່ນ້ອງເອີຍ. ໂອ້ ຄວັນແຕກຄວັນແຕງ ລົດກະມັນຊິຮອດຢູ່ບໍ່ເດ້ ບໍ່ໄດ້ໄກປານໃດເດ້ພີ່ນ້ອງເອີຍ ໄກພໍສົມຄວນ. ກະຄ່ຳແດ່ຈັກໜ້ອຍແລ້ວ ຕອນນີ້ກະ 2 ໂມງເຄິ່ງແລ້ວ ເພື່ອໄປຮອດກະຊິປະມານ 3 ໂມງເຄິ່ງ ເພື່ອກັບມາຮອດກະຊິປະມານ 5 ໂມງພຸ້ນບໍ່ຈັກ. ຈັ່ງໃດກະໄປພໍ້ກັນຢູ່ພຸ້ນພີ່ນ້ອງເອີຍ. ໃກ້ຊິຮອດບ້ານເພິ່ນແລ້ວພີ່ນ້ອງເອີຍ ຮອດທາງເຂົ້າບ້ານເພິ່ນແລ້ວ. ເອກະລັກຂອງບ້ານເພິ່ນພີ່ນ້ອງເອີຍ ປູກຖົ່ວດິນເຕັມຢູ່ພຸ້ນ ຂຽວສະອີພຸ້ນ. ແນມໄປທາງພຸ້ນກະມີແຕ່ຖົ່ວດິນ. ແມ່ນ້ອງເດືອນຈັບກ້ອງເບື້ອງຊ້າຍພີ່ນ້ອງເອີຍ ບໍ່ຖະໜັດປານໃດເນາະ ຂັບລົດນຳ ແຕ່ຖ່າຍໃຫ້ FC ເບິ່ງ. ຖົ່ວດິນເຂົາເຈົ້າງາມດີຫຼໍ. ຖົ່ວດິນເຂົາເຈົ້າປູກເບິດບ້ານພີ່ນ້ອງເອີຍ ທັງສອງຂ້າງທາງເລີຍ. ມີແຕ່ຜູ້ເຮັດຫຼາຍໆ ພີ່ນ້ອງເອີຍ ສອງຂ້າງທາງເລີຍ. ຖົ່ວດິນເຂົາເຈົ້າງາມໆ ສອງຂ້າງທາງເລີຍ. ຖົ່ວດິນນີ້ກິໂລແບບແພງກວ່າເຂົ້າອີກພີ່ນ້ອງ ເຂົ້າມີແຕ່ໂລລະ 10 ບາດ ຖົ່ວດິນນີ້ໂລ 20 ບາດ. ເຂົາເຈົ້ານິຍົມປູກຖົ່ວດິນ ແບບຜູ້ກົ້ນໄປນຳ ຫຼົກໄປນຳກະຫຼາຍແລ້ວ. ແຕ່ສະອອນເຂົາເຈົ້າປູກເບິດບ້ານເບິດເມືອງເລີຍພີ່ນ້ອງ ບ້ານເຂົາເຈົ້ານິຍົມປູກອີ່ຫຼີ. ແຖວບ້ານເຮົາຍັງບໍ່ຄ່ອຍມີແລ້ວຄົນປູກຖົ່ວດິນ. ຮອດທາງເຂົ້າບ້ານ ມາຮອດແລ້ວພີ່ນ້ອງເອີຍ ເຮືອນເອື້ອຍສຸປານີ. ແຕ່ເພິ່ນບໍ່ຢູ່ ເພິ່ນໂທບອກເຮົາແລ້ວວ່າເພິ່ນໄປລ້ຽງບ້ານພີ່ນ້ອງ ກິນລ້ຽງບ້ານ. ເພິ່ນວ່າມາຮອດໃຫ້ໂທຫາ ແມ່ນ້ອງເດືອນໂທ ຍັງຖ້າເພິ່ນຂຶ້ນມາ. ຜູ້ພໍ່ນ້ອງເດືອນໄປເປີດເຊັກຂອງແລ້ວ ເປັນໃດເຮີ້ຍ ເຊັກຂອງແລ້ວ ມັນແມ່ນບໍ່ຂອງເຈົ້າ? ດຽວຍ່າງໄປເບິ່ງສ່ອງເຮືອນອັນແມ່ນ້ອງການ. ໄປສ່ອງເບິ່ງບໍ່ເຫັນແມ່ນ້ອງການພີ່ນ້ອງ ບໍ່ກ້າຍ່າງເຂົ້າໄປ. ເປັນໃດລົດເຈົ້າຊິກັບເມືອຮອດບໍ່? ຄວັນແຕກຄວັນແຕນ ຄວັນແຕກຄວັນແຕນ. ລືມເອົາອັນນັ້ນມານຳເຮີ້ຍ ຢາງຮັດນະ ໃສ່ລົດກໍຄັນໜຶ່ງ ບໍ່ໄດ້ຢູ່ດອກ ສອບໜຶ່ງ. ນີ້ແຫຼະ ລົດທຳມາຫາກິນພີ່ນ້ອງເອີຍ ຫ້າງຄັກອີ່ຫຼີ. ລົດຫາເງິນບໍ່? ສະພາບ ລົດໃຊ້ເງິນເດ້ຈ້ະ ອວຍໄວ້ກ່ອນ ແລະ ຖອຍເຂົ້າໄປໃສ່ຄຸງທີ່ແລ້ວແຫຼະ ຫາມຂຶ້ນ ຫາມເມືອເລີຍ. ເຈົ້າຂອງຍັງບໍ່ທັນມາພີ່ນ້ອງເອີຍ ເອົາເມືອກ່ອນບໍ່? ຈ່າຍເງິນທີຫຼັງບໍ່? ຈ່າຍເງິນທີຫຼັງ ຄັນບໍ່ໂຕນໜີໄປໄທກ່ອນບໍ່? ງາມຢູ່ຖົ່ວດິນ. ຕົ້ມຂາຍ ຫຼືວ່າເຮົາໄປຂາຍເປັນໂລ? ເຮົາວ່າຊິຕົ້ມຂາຍ ຂາຍເປັນໂລນຳ. ໂອ້ ໜັກເຕີບເນາະ. ຫ້ວຍ 40 ໂລ. ຕົ້ມຂາຍເອງກໍຂາດຂາວ ຍາດກະຂາວລະ 47 ມື້ລະ 47 ໂລ. ຍາດກະຂາວນະ ຄົນໃໝ່ລາວຄົນດຽວລາວໄດ້ 47 ໂລມື້. ແມ່ຄ້າຫຼາຍບໍ່? ອັນແບບວ່າ ດຽວນີ້ເພິ່ນຍັງສັ່ງຢຸດ. ປະມານສົງການແລ້ວເນາະແມ່ໃຫຍ່ ປະມານສົງການແລ້ວພຸ້ນແຫຼະ ຈັ່ງເຂົາຈັ່ງຊິສັ່ງລຸຍຕໍ່. ຫາກບໍ່ຮູ້ວ່າລາຄາມັນຊິລົງຫຼືຊິຢູ່ສ່ຳເກົ່າ ເພາະວ່າມັນແບບລາຄາຫຼາຍ. ອາປຸ້ນຄັນໂດດເລາະນະ ຖືກຊ່ວງສົງການນີ້ເນາະ. ເຈົ້າຂອງກະຫວັດລົງຄໍຢູ່ ໄອຢູ່ເບິດຄືນ. ມື້ຕົ້ມຊິອົດໄດ້ຢູ່ບໍ່ເດ້ວະ. ກິນກ່ອນຢູ່ແລ້ວ ຕີນໂລດເລີຍ. ເອົາໃສ່ຄັນນະນຳເປັນຫຍັງ? ເອົາໃສ່ນະຄັນໜຶ່ງ ເອົາໃສ່ລະສອບໜຶ່ງ ບໍ່ສອບຕົວໜ້ອຍ ທ້າຍລົດນະເປັນອະໄລສອບໜຶ່ງ ມາຄົນລະຄັນບໍ? ແມ່ນ ຊິອວຍໄປໃສ່ທ້າຍລົດເຈົ້ານຳຕິ. ຜົມບໍ່ຢາກເອົາຄັນນະແກ. ຢູ່ໄປອີກ. ຕີນລົດ ຕີນລົດເຮົາແທ້. ເຈົ້ານີ້ລະຕີນລົດແມ່ກໍໄດ້. ເອົາ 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 ອັນໃນ ເດ້ ມັນຂຶ້ນ. ໂອ້ຍ ວ່າແຕ່ແມ່ນຊາດ ລອງເບິ່ງ. ເພິ່ນມື້ນັ້ນເພິ່ນແມ່ນຊ້ອນເຂົາລົງວັດຊາດ ຄົນໃໝ່ ເພິ່ນໄດ້ຜົວ ຊູຈະບອກແມ່ເພິ່ນໄດ້ຜົວ ແມ່ເພິ່ນຫາຍ ເພິ່ນໄດ້ຜົວແລ້ວ. ໄປບ້ານໃດ? ຫຶ? ບ້ານໃດ? ບ້ານນາມົງ. ເອີ ພຸ້ນ ຄ່ອຍໄປເດີ ຄ່ອຍໄປຄ່ອຍມາ. ເຄີຍມາເທື່ອໜຶ່ງ ຢ່າຮູ້ຈັກເຮືອນນະ ເຄີຍມາເຮືອນອັນບັກອ້ວນນີ້ເດ້. ມານຳພໍ່ເຖົ້າຮີບ. ໂຊກໆ ໝານໆ ໃຫ້ໄດ້ຂາຍດີຂາຍເບິດເດີ. ໂອ້ຍ ສາທຸ ຊິໄດ້ມາເອົາອີກ. ໄປເອົາກ່ອນຄ່ອຍ. ຂາຍເບິດ. ໂອ້ຍ ໂດຍ ເປັນໃດ? ໄປເລີຍ. ລືມຖ່າຍຄລິບພີ່ນ້ອງເອີຍ. ວ່າຖົ່ວດິນມາຮອດແມ່ນໄດ້ເຮັດຖົງ ເຮັດຖົງດິບໄປຂາຍລອງເບິ່ງ ຊິໄດ້ຂາຍບໍ່? ທັງນະ ພໍ່ນ້ອງເດືອນຕົ້ມຖ້າ. ເຮີ້ຍ ພໍ່ນ້ອງເດືອນ ເອົາໂທລະສັບນີ້. ຜູ້ ພໍ່ນ້ອງເດືອນຕົ້ມທັງນະ. ຕອນນີ້ແມ່ນ້ອງເດືອນເອົາຖົ່ວດິນໄປຂາຍແລ້ວພີ່ນ້ອງເອີຍ. ກໍຄືມາຮອດເຮືອນປັບເນາະພີ່ນ້ອງ. ແມ່ນ້ອງເດືອນເບິ່ງເພິ່ນວ່າພີ່ນ້ອງເອີຍ ໄປລອງໆເບິ່ງພີ່ນ້ອງ ຈັກສີ່ຫ້າຖົງເນາະ. ມາເບິ່ງໝໍ້ຕົ້ມພໍ່ນ້ອງເດືອນພີ່ນ້ອງເອີຍ. ໂອ້ ກຳລັງດັງໄຟເນາະ. ເຮົາວ່າຊິເອົາໄປຂາຍມື້ແລງພີ່ນ້ອງເອີຍເນາະ ໃນງານແຈກຂອງແມ່ເຖົ້າພໍ່ເນາະພີ່ນ້ອງ. ເພາະວ່າເຮົາກະເຫັນບ່ອນແບບວ່າຄົນຫຼາຍພີ່ນ້ອງເອີຍ. ນີ້ເນາະ ພໍ່ນ້ອງເດືອນກໍເອົາໄຜ່ ໄມ້ໄຜ່ສຸມພີ່ນ້ອງ. ນີ້ພີ່ນ້ອງເອີຍ ບໍ່ຫຼາຍພີ່ນ້ອງເນາະ ກໍເຄິ່ງໝໍ້ພີ່ນ້ອງເອີຍ ເຄິ່ງໝໍ້ລັດເນາະ. ເອົານີ້ເຕັງໄວ້ພີ່ນ້ອງ ໃຫ້ມັນເກີດຄວາມຮ້ອນ ໝັກຢູ່ໃນນີ້ພີ່ນ້ອງເອີຍ. ມີແຕ່ລໍພີ່ນ້ອງບາດນີ້ເນາະ. ພໍ່ນ້ອງເດືອນກໍຊິຄຸມໄຟຂຶ້ນພີ່ນ້ອງເອີຍ. ຄາດວ່າບໍ່ເກີນພາຍໃນຊົ່ວໂມງເຄິ່ງພີ່ນ້ອງເນາະ ກະຖົ່ວດິນກໍຊິສຸກເບິດພີ່ນ້ອງ. ຕອນນີ້ແມ່ນ້ອງເດືອນຂີ່ລົດໄຟຟ້າໄປແລ້ວພີ່ນ້ອງເອີຍ. ພີ່ນ້ອງ ຕອນນີ້ກໍ 2 ນາທີທ້າຍນີ້ ພໍ່ນ້ອງເດືອນຊິພາມາເບິ່ງສວນໝາກພິກພີ່ນ້ອງ. ສວນໝາກພິກເຖົ້າແມ່ເພິ່ນເນາະ ກໍຄືເພິ່ນວ່າໃຫ້ພໍ່ນ້ອງເດືອນສີດໃຫ້ພີ່ນ້ອງເອີຍ. ຄອມເມັນມາຊ່ອຍກັນດູພີ່ນ້ອງ. ປູກຕັ້ງແຕ່ພໍ່ນ້ອງເດືອນມາພຸ້ນພີ່ນ້ອງເອີຍ ວ່າມັນຊິເປັນໝາກຫຼືບໍ່ເນາະ. ເບິ່ງ ບໍ່ເຫັນມີໝາກມີຫຍັງເລີຍພີ່ນ້ອງ. ຝຸ່ນກໍໃສ່ ປຸຍກໍໃສ່ ນ້ຳກໍຫົດຕະຫຼອດພີ່ນ້ອງເອີຍ. ກໍບໍ່ເກີດໝາກ ບໍ່ຕິດຜົນເລີຍພີ່ນ້ອງ. ມີແຕ່ໃບ ໃບກໍຂີ້ລ້າຍພີ່ນ້ອງເອີຍ. ນີ້ເບິ່ງດູນີ້ ມັນເປັນກູດເປັນຈ່ອງເຂົາເນາະ ຈັກມັນເປັນຫຍັງພີ່ນ້ອງເອີຍ. ເປັນໝາກກໍແທບຊິບໍ່ພໍກິນວ່າຊັ້ນຊະພີ່ນ້ອງ. ພິກເປັນສວນນີ້ກໍໄດ້ ເບິ່ງພີ່ນ້ອງ ຕົ້ນໜຶ່ງເປັນບໍ່ພໍ ບໍ່ເປັນຈັກໝາກເລີຍນະພີ່ນ້ອງເອີຍ. ມັນເກີດຍ້ອນຫຍັງເນາະພີ່ນ້ອງ. ຜູ້ໃດຮູ້ກໍຄອມເມັນບອກແດ່ເດີພີ່ນ້ອງເນາະ ວ່າສາເຫດມັນເປັນຍ້ອນຫຍັງເນາະພີ່ນ້ອງ. ນ້ຳກໍຫົດເນາະ ຝຸ່ນກໍໃສ່ ປຸຍກໍໃສ່ພີ່ນ້ອງ ແຕ່ບໍ່ເປັນໝາກເປັນຜົນໃຫ້ກິນເລີຍພີ່ນ້ອງເອີຍ. ເບິ່ງຕົ້ນເບິ່ງອັນນັ້ນກໍຄືວ່າງາມຢູ່ພີ່ນ້ອງ ຫຼືວ່າມັນຖີ່ໂພດບໍ່ ຫຼືຈັ່ງໃດເນາະ. ເບິ່ງແດ່ພີ່ນ້ອງເອີຍ ຂຸມນະ ໝາກເຂືອພໍໄດ້ກິນພີ່ນ້ອງເອີຍ ໝາກເຂືອເນາະ. ສຳລັບໝາກເຂືອ ໝາກເຂືອເປາະ ບໍ່ວ່າຈະເປັນໝາກເຂືອເປາະ ໝາກເຂືອອັນຂາວເນາະ ກໍພໍໄດ້ກິນຢູ່ພີ່ນ້ອງເອີຍ. ແຕ່ວ່າ ມີແຕ່ໝາກພິກນີ້ແຫຼະພີ່ນ້ອງເອີຍ ແປກແຮງເນາະ ບໍ່ເປັນໝາກຈັກດີ້ເລີຍ ມັນບໍ່ຕິດບໍ່ຈັບພີ່ນ້ອງເອີຍ. ໂອ້ ຕົ້ນອັນອື່ນກໍພໍໄດ້ເປັນໝາກເປັນຫົວຢູ່ພີ່ນ້ອງ ສຳລັບປູກກໍໄດ້. ຜັກບົວກໍງາມພີ່ນ້ອງເອີຍ. ຕອນນີ້ເພິ່ນກໍປູກມະເຂືອຕື່ມພີ່ນ້ອງເອີຍ ຜັກບົວເພິ່ນກໍປູກໃໝ່ເນາະ ກໍງາມຂຶ້ນແລ້ວເດ້ນະພີ່ນ້ອງ. ປູກສະໜານເກົ່າກໍຍັງງາມສ່ຳນັ້ນເນາະ. ເອົາລະພີ່ນ້ອງ ຄລິບນີ້ກໍຊິໄດ້ລາແລ້ວພີ່ນ້ອງ. ສຳລັບ FC ທີ່ຕິດຕາມມາຮອດນີ້ກໍຂອບພະຄຸນຫຼາຍໆພີ່ນ້ອງ. ພໍ້ກັນຄລິບໜ້າພີ່ນ້ອງເອີຍ. ມາຮອດນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ.